ການເທຣດຟູທາມກັບໄບນາຣີອອບຊັນຕ່າງກັນແນວໃດ? ຫຼາຍຄົນຍັງເຂົ້າໃຈຜິດ. ຫຼາຍຄົນຄິດວ່າການເທຣດທຸກແບບຄືກັນ, ແຕ່ຄວາມຈິງແລ້ວ ການເທຣດຟູທາມ ແລະ ໄບນາຣີອອບຊັນມີຄວາມແຕກຕ່າງກັນຫຼາຍ. ການເທຣດຟູທາມແມ່ນຫຍັງ? ການເທຣດຟູທາມແມ່ນການທີ່ຄົນໜຶ່ງໃຊ້ການເທຣດເປັນອາຊີບຫຼັກ. ລັກສະນະຂອງການເທຣດແບບນີ້: ໜຶ່ງ, ມີການວິເຄາະກຣາຟ ແລະ ແນວໂນ້ມຕະຫຼາດ. ສອງ, ມີແຜນການເທຣດທີ່ຊັດເຈນ. ສາມ, ມີການບໍລິຫານຄວາມສ່ຽງ. ສີ່, ກຳໄລ ຫຼື ຂາດທຶນຂຶ້ນຢູ່ກັບການເຄື່ອນໄຫວຂອງລາຄາຈິງໃນຕະຫຼາດ. ເວົ້າງ່າຍໆກໍຄື ຍິ່ງວິເຄາະດີ, ໂອກາດກຳໄລກໍຍິ່ງມີສູງ. ແລ້ວໄບນາຣີອອບຊັນແມ່ນຫຍັງ? ໄບນາຣີອອບຊັນແມ່ນການວິເຄາະວ່າລາຄາຈະຂຶ້ນ ຫຼື ລົງໃນເວລາອັນສັ້ນ ເຊັ່ນ 30 ວິນາທີ, 1 ນາທີ ແລະ 5 ນາທີ. ຖ້າວິເຄາະຖືກກໍຈະໄດ້ກຳໄລ, ແຕ່ຖ້າວິເຄາະຜິດກໍຈະເສຍເງິນທັນທີ. ການເທຣດຟູທາມແມ່ນການໃຊ້ຄວາມຮູ້, ປະສົບການ ແລະ ການວິເຄາະ, ແຕ່ໄບນາຣີອອບຊັນແມ່ນການວິເຄາະກຣາຟໃນເວລາອັນສັ້ນ. ກ່ອນທີ່ເຈົ້າຈະເລືອກເທຣດແບບໃດ, ສິ່ງສຳຄັນທີ່ສຸດກໍຄື ຕ້ອງເຂົ້າໃຈຄວາມສ່ຽງຂອງມັນກ່ອນສະເໝີ.